ສະບາຍດີທຸກຄົນ ພົບກັນອີກແລ້ວທີ່ຊ່ອງໄກ່ລະຄອນ Channel. ມື້ນີ້ໄກ່ລະຄອນຢູ່ທີ່ທົ່ງໄຮ່ທົ່ງນາເນາະ ມື້ນີ້ເນາະ ພວກເຮົາໄດ້ມາມັດເຂົ້າເນາະ ມື້ນີ້ເນາະ ມັດເຂົ້າ ກ່ຽວເຂົ້າ. ຫຼັງຈາກກ່ຽວເຂົ້າແລ້ວເຮົາກໍມັດເນາະ ມັດແລ້ວ ແລ້ວເຮົາກໍຊິທຳການປັ່ນເຂົ້າເນາະ ມື້ນີ້ເນາະ ແຕ່ວ່າຍັງບໍ່ທັນໄດ້ມັດແລ້ວເນາະ. ຕອນທ່ຽງນີ້ເຮົາບໍ່ມີຫຍັງຫຼາຍ ຊິມາກິນໝາກຂາມ. ມາເດີ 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 ກິນສົ້ມໝາກຂາມເນາະ ປາແດກນ້ອຍ. ແຊບ. ມາເດີພີ່ນ້ອງເດີ ຜູ້ໃດຢູ່ໃກ້ຢູ່ໄກມາຫຼິ້ນນຳເດີ ຢູ່ໜອງບົກ. ທາງບ້ານເຈົ້າມັດແລ້ວລະບໍ່? ປັ່ນເຂົ້າແລ້ວລະບໍ່? ແຊບ. ຢູ່ທົ່ງໄຮ່ທົ່ງນາເນາະ ມື້ນີ້ເນາະ ບໍ່ໄດ້ໄປທາງໃດ ຕາມພາສາຄົນບໍ່ມີວຽກບໍ່ມີງານ. ມາເດີ ມາເດີອ້າຍ. ຂາມສົດປາແດກນ້ອຍ ພີ່ນ້ອງເອີຍ. ໃບແດ່ບໍ່ແຮນ ໃບໄດ້ໄໝ? ມາກັບໃຜມື້ນີ້? ມາປັ່ນເຂົ້າກັບໃຜມື້ນີ້? ແຊບຫຼາຍຈົນເວົ້າບໍ່ອອກ. ໂອ້ ສົ້ມ ສົ້ມບໍ່? ເປັນອັນເພິ່ນຂີ້ແຕກຂີ້ແຕນແລ້ວ ຢູ່ທົ່ງໄຮ່ທົ່ງນາເນາະ ມື້ນີ້ເນາະ. ພາບ່າວແຮນຄົນໂກ້ມາປັ່ນເຂົ້າເນາະ. ນາເຮົາບໍ່ໄດ້ຫຼາຍໃດ ນາເຂົາເຈົ້າ ບໍ່ແມ່ນນາເຮົາ. ເຮົາບໍ່ມີນາ ເຮົາມາເຮັດຊ່ອຍເຂົາຊື່ໆ. ໄດ້ຫຍັງກິນທ່ຽງສຸເຈົ້າ? ໄດ້ຫຍັງກິນທ່ຽງ? ຕົ້ມໄກ່ ຕົ້ມໄກ່ ຕົ້ມໄກ່ໃສ່ຊາເນາະ ເພິ່ນວ່າເນາະ. ກິນຕໍ່ເຮົາກໍໄດ້ ບໍ່ເຈັບດອກ. ມາ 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 ກິນຕໍ່ ກິນຕໍ່. ໃສ່ໃຈພີ່ນ້ອງ ແດກນ້ອຍ ຕາມພາສາບ້ານເຮົາເນາະ. ມະຂາມນ້ອຍໃສ່ປາແດກນ້ອຍ. ມື້ນີ້ເຮັດຕົ້ມໄກ່ກິນກັບອ້ອມ ອ້ອມເອັນ ເອັນງົວເນາະ. ຊື້ນຳເຂົາມື້ວານນີ້ພູດໜຶ່ງ 200,000 ໄດ້ຫຼາຍເຕີບ. ເຮົາກໍເອົາແຕ່ເອັນມັນເນາະ ຊີ້ນມັນເຮົາກໍບໍ່ກິນ. ເພາະວ່າໄປໂຮງໝໍເດ້ ໄປໂຮງໝໍ ທ່ານໝໍບອກບໍ່ຕ້ອງກິນຊີ້ນ ຕ້ອງກິນຊີ້ນງົວຊີ້ນຄວາຍ ເຮົາກິນເອັນມັນພໍ ກັບກະດູກມັນ ຊີ້ນມັນເຮົາກໍປະ. ຫົວເລີຍເວີຍ ເຫາະຍາມຫົວແລ້ວ. ອຸ້ຍ ໄປໂຮງໝໍເນາະ ທ່ານໝໍບອກວ່າ ກໍຄ່ຳເຕີບເດ້ ມື້ນັ້ນກໍໄດ້ ໄປກໍໄດ້ ໄປໂຮງໝໍກໍປະມານ 8 ໂມງນີ້ແຫຼະ 8 ໂມງແລງ ໄປຄລີນິກເນາະ. ແລ້ວກໍທ່ານໝໍກໍທຳການກວດນູ້ນນີ້ນັ້ນແຫຼະ ກວດຄວາມດອກຄວາມດັນ ກວດເລືອດ ກວດອີ່ສັງແຫຼະ ປະມານ 20 ນາທີເນາະ ເພິ່ນກໍອອກມາ ເພິ່ນກໍມາບອກເຮົາວ່າເຮົາຫັ້ນຊິຢູ່ໄດ້ບໍ່ດົນວ່າຊັ້ນເດ ຢູ່ໄດ້ບໍ່ຮອດ 10 ນາທີ. ຂ້ອຍກໍຕົກໃຈໝົດແຮງ ທ່ານໝໍຄືເວົ້າແນວນີ້ ຂ້ອຍຄືບໍ່ໄດ້ກິນຫຍັງຜິດນາ ຂ້ອຍຄືບໍ່ໄດ້ເປັນພະຍາດຫຍັງນາວ່າ. ທ່ານໝໍເວົ້າວ່າຂ້ອຍຢູ່ໄດ້ບໍ່ດົນ ຢູ່ໄດ້ບໍ່ຮອດ 10 ນາທີ. ຂ້ອຍຖາມທ່ານໝໍຄືນ ອ້າວ ເປັນຫຍັງທ່ານໝໍຄືເວົ້າແບບນີ້? ທ່ານໝໍ ທ່ານໝໍ ເປັນຫຍັງທ່ານໝໍຄືເວົ້າແບບນີ້? ທ່ານໝໍກໍເລີຍຮ້ອງມາໃສ່ຂ້ອຍວ່າ ຄລີນິກກູປິດ 8 ໂມງເຄິ່ງ ມຶງຊິຢູ່ກໍຢູ່ ມຶງບໍ່ຢູ່ກູກໍປິດ ວ່າໄດ໋. ປີຫົວຊາຍບໍ່ມີ ຫົວດ້ວຍຊິເຈົ້າ ມຶງໃສ່ຫົວຊອຍແລ້ວ ຢ່າ ກິນຕໍ່. ຫຶ? ກິນ ກິນ ກິນ. ປາແດກນີ້ຕັ້ງແຊບ ປາແດກແມ່ໃຫຍ່ສີໄຮເດີ ຢູ່ໜອງບົກ ໃຜຢາກຊື້ລະໂທໄດ້ 996 995. ຫຶ? ຈັກໂມງແລ້ວວະ? ຈັກໂມງແລ້ວພີ່ນ້ອງ? ໄມ່ຮູ້ ເອົາມາກິນຕໍ່ເນາະ. ຜູ້ໃດມັກຄລິບນີ້ກົດໄລກົດແຊ ຢ່າລືມຄອມເມັນເດີ ຢູ່ບ້ານໃດ ເມືອງໃດ ແຂວງໃດ. ໄກ່ຈາ Channel ລະຢູ່ໜອງບົກຕອນນີ້ຫະ. ຜູ້ໃດເປັນຄົນທາງໃດ ຄອມເມັນມາແດ່ເດີ ຄອມເມັນມາບອກກັນແດ່. ໄກ່ຈາ Channel ລະເປັນຄົນທຸກບ່ອນ. ຄົນບາງຄົນກະເຢັນນ້ຳກະໂຕດແຕກນະ ມັນເຫ່ຍລະ ມັນເຫ່ຍ ມັນຫຼຸດເບີ. ສັ່ງໄດ້ເດີ ປຸກລະ 200,000 ກີບ ຖັງສີໃຫຍ່. ພໍແລ້ວມື ແຊບ ແຊບ ແຊບ. ໄປກິນເຂົ້າກ່ອນເດີ ເຂົ້າເຮັດແລ້ວລະ ພໍກິນສຸກລະ. ໃຜມັກຄລິບນີ້ ຢ່າລືມກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ໄກ່ເດີ. ມື້ນີ້ໄກ່ລະຄອນ Channel ໄປກ່ອນ ບາຍບາຍ ພົບກັນຄລິບໃໝ່.